ໂດຍ ສະບາຍດີ. ສະບາຍດີ. ສະບາຍດີ ສາວໂສດໜ້າໃໝ່ ກຳລັງຂຶ້ນໃໝ່ເນາະ. ມື້ນີ້ກໍມາພໍ້ເພິ່ນຍາມແລງທຸກຄົນເອີຍ. ຫາກະແລ້ວວຽກບໍ່ນ້ອງລະ? ແມ່ນ. ເຮັດວຽກຫຍັງ? ຮ້ານອາຫານ. ແນະນຳໂຕກ່ອນ ຊື່ຈັ່ງໃດ? ຊື່ປູ. ສາວປູ? ແມ່ນ. ປູລະລະນີ້ເນາະ. ປູປ່ຽວ. ປູປ່ຽວ. ໃຄແນ່ວ່າປູວ່າຊັ້ນເນາະ ປູປ່ຽວ. ອາຍຸຈັກປີ? 17. ຍັງນ້ອຍຢູ່ເນາະ ຍັງຜູ້ຈົບຜູ້ງາມ ກຳລັງຂຶ້ນໃໝ່ອີ່ຫຼີເນາະທຸກຄົນເນາະ. ຄືນ້ອງຫຼ້າເຄີຍແຕ່ງງານແລ້ວບໍ່? ບໍ່. ຍັງບໍ່ເຄີຍຈັກເທື່ອບໍ່? ແມ່ນ. ຜູ້ບ່າວເຄີຍມີບໍ່? ເຄີຍ. ເຄີຍຄົບກັນແບບເປັນແຟນເປັນຫຍັງຈັ່ງຊີ້ຢູ່ບໍ່? ແມ່ນ ຄົບແບບເປັນແຟນ. ຄົບກັນໄດ້ຈັກເດືອນ? ເດືອນໜຶ່ງ. ອີຫຍັງຄືຈັ່ງວ່າຄົບກັນແບບເລີກໄວແທ້ນ້ອງລະ? ຫຶ? 1 ເດືອນຄືເລີກກັນເລີຍ? ນ້ອງຫຼ້າບອກເລີກເພິ່ນບໍ່? ເຂົາບອກເລີກ. ເຂົາບອກເລີກນ້ອງ? ແມ່ນ. ອັນນີ້ເປັນບ້ານເກີດເມືອງນອນນ້ອງເລີຍບໍ່? ບໍ່ແມ່ນ. ບໍ່ແມ່ນ. ບ້ານເກີດເມືອງນອນເຈົ້າບໍ່ໄດ້ຢູ່ນີ້ບໍ່? ຢູ່ຍົມມະລາດ. ຍົມມະລາດ? ແມ່ນ. ເມືອງຫຍັງນະ? ເມືອງຍົມມະລາດ ແຂວງຄຳມ່ວນ. ປ້າ ມາໄກອີ່ຫຼີເນາະ. ເມືອງຍົມມະລາດ ແຂວງຄຳມ່ວນພຸ້ນ ຄົນລະແຂວງກັນເລີຍອັນນີ້ເນາະ. ແມ່ນ. ຄິດແນວໃດຄືມາເຮັດງານໄກແທ້? ແມ່ມາເອົາຜົວຢູ່ນີ້ ແລ້ວແມ່ຕິດຕໍ່ໃຫ້. ນ້ອງຫຼ້າເຊົາຮຽນແລ້ວບໍ່? ເຊົາແລ້ວ. ເປັນຫຍັງຄືອອກຈາກການຮ່ຳການຮຽນ? ມັນລຳບາກ ການໄປການມາ ແຖວບ້ານນ້ອງມັນບໍ່ໄດ້ສະບາຍ. ມັນບໍ່ມີແບບວ່າລົດສາຍທາງໄປສົ່ງໄປຫຍັງຄືໂຮງຮຽນແຖວນີ້ບໍ່? ບໍ່ ຕ້ອງໄປເອງ. ໄປເອງ? ເຮັດແນວໃດໄປແຕ່ລະມື້? ຂີ່ລົດ. ກໍສະບາຍຢູ່ເດ້ຂີ່ລົດ. ແຕ່ວ່າໂຮງຮຽນນະມັນບໍ່ໄດ້ສະບາຍ. ຂີ່ລົດໄປ ແຕ່ວ່າໂຮງຮຽນບໍ່ສະບາຍ. ຕອນນັ້ນນີ້ຕັດສິນໃຈ ຕອນຕັດສິນໃຈອອກນີ້ຈັກປີຕອນນັ້ນ? 12. ອອກເລີຍແມ່ນບໍ່? ບໍ່ຮຽນແລ້ວ? ແມ່ນ. ນ້ອງຫຼ້າຮຽນຮອດຫ້ອງໃດ? ປ.5. ໄດ້ໃບປະກາດຮຽບຮ້ອຍ? ໄດ້. ເຄີຍໄປເຮັດງານຢູ່ຝັ່ງໄທບໍ່? ບໍ່ເຄີຍ. ຢາກໄປຢູ່ບໍ່? ຢາກໄປ. ພໍ່ແມ່ອະນຸຍາດບໍ່ ຄັນຊິໄປອີ່ຫຼີ? ອະນຸຍາດ. ຫາກຕອນນີ້ເປັນຫຍັງຄືຍັງບໍ່ໄປໄທ? ຍັງບໍ່ມີບັດ. ຄັນວ່າມີແບບວ່າເຈົ້ານາຍເນາະ ເພິ່ນເຫັນເຮົາແລ້ວວ່າເຮົານີ້ຕ້ອງການງານຫຍັງຊີ້ ແລ້ວເພິ່ນຝາກເງິນມາໃຫ້ເຮັດບັດເຮັດເບີກ່ອນ ຄິດວ່າຊິໄປບໍ່? ຄັນມີວຽກກໍຊິໄປ. ຢາກເຮັດງານຫຍັງ? ຮ້ານອາຫານ. ຢູ່ລາວກໍຮ້ານອາຫານເນາະ. ແມ່ນ. ໄປຝັ່ງໄທກໍຢາກເຮັດຮ້ານອາຫານ. ແມ່ນ. ເປັນເຊຟບໍ່? ເຮັດໜ້າທີ່ຫຍັງ? ເສີບ. ເປັນເດັກເສີບເນາະ ເວົ້າຫຍອກນ້ອງເພິ່ນ. ໂດຍ ຖືວ່າເປັນຄົນທີ່ຂະຫຍັນ. ເລີ່ມເຮັດວຽກນີ້ຕັ້ງແຕ່ອາຍຸຈັກປີ? ອາຍຸ 16. ເລີ່ມແຕ່ອາຍຸ 16 ປີເລີຍ. ກະພາຍໃນປີ 2 ປີນີ້ສະເລີ່ມເຮັດວຽກເນາະ. ໂດຍ. ແລ້ວມື້ນີ້ນີ້ອອກມາເປີດໃຈບໍ່? ແມ່ນ. ເປີດໃຈນີ້ເປີດໃຈແບບໃດນີ້? ເປີດໃຈຫາຄົນຄຸຍບໍ່ ຫຼືວ່າຫາສາມີ? ຢາກຫາຄົນດູແລ. ຢາກມີຄົນດູແລ ລ້ຽງດູເຮົາ. ຄັນເພິ່ນຢາກໄດ້ເປັນເມຍເລີຍເດ ເອົາບໍ່? ຄັນເຮົາຍັງບໍ່ພ້ອມ ເຮົາກໍບໍ່ທັນຢາກໄດ້. ຄັນເພິ່ນເຮັດໃຫ້ນ້ອງແບບວ່າເຊື່ອໝັ້ນໃນໂຕເພິ່ນ ແລະເພິ່ນຢາກມາແຕ່ງມາຂໍເອົາເລີຍຈັ່ງຊີ້ ແລະເຮົາ ສົມມຸດວ່າເຮົາເຈີຄົນທີ່ວ່າເຮົານະມັກເພິ່ນຈັ່ງຊີ້ນະ ແລະເພິ່ນກໍມັກເຮົາ ນ້ອງຫຼ້າພ້ອມທີ່ຈະແຕ່ງງານເລີຍບໍ່ ກັບຄົນທີ່ເຮົາຮັກ? ຍັງຢູ່. ຢາກໄດ້ເປັນແຟນກ່ອນບໍ່ອັນນີ້? ແມ່ນ. ໂອ້ ຄິດວ່າຈະຄົບເປັນແຟນນີ້ໄປຮອດປີໃດ? ຈັ່ງຊິແຕ່ງງານ? ຢາກຄົບແບບຖ້າຕົວເອງອາຍຸ 20 ປາຍ. ຮອດ 20 ປາຍຈັ່ງຊິພ້ອມແຕ່ງ? ແມ່ນ. ແຕ່ຄົບກັນເປັນແຟນນີ້ໄດ້ຢູ່? ໄດ້. ໄປມາຫາສູ່ກັນໄດ້? ໄດ້. ຄົບກັນເປັນແຟນ ໄປມາຫາສູ່ກັນໄດ້ ຢາກຄ້າຍໆຄືສາມີພັນລະຍາ ແຕ່ວ່າເຮົາຍັງບໍ່ທັນແຕ່ງງານຈັ່ງຊີ້ແຫຼະເນາະ. ໂດຍ. ໃນຄວາມຮູ້ສຶກນ້ອງຫຼ້າ ເປັນຫຍັງຄືຍັງບໍ່ທັນຢາກແຕ່ງງານເລີຍ? ຍັງບໍ່ທັນຢາກມີ. ຍັງບໍ່ພ້ອມ. ຍັງຢາກຫາເງິນຢູ່ບໍ່? ແມ່ນ ຍັງຢາກໃຊ້ຊີວິດສະບາຍໆຢູ່. ໂດຍ ແລ້ວນ້ອງຫຼ້າເປີດໃຈນີ້ມີສະເປັກຢູ່ບໍ່? ມັກຜູ້ຊາຍແບບໃດ? ໜ້າຕາດີ ໜ້າຕາຫຼໍ່ ສູງຂາວ ຫຼືວ່າແນວໃດກໍໄດ້? ໜ້າຕາດີ ສູງ. ມັກຫັ້ນໃດ? ໂດຍ ອາຍຸນີ້ເດ ຢາກຄຸຍຈັກປີເລີ່ມຕົ້ນ? 30 40. ຢາກຄຸຍອາຍຸ 30 ຂຶ້ນໄປ? ແມ່ນ. ລຸ້ນເຈົ້າຂອງນີ້ບໍ່ມັກບໍ່? ບໍ່. ເປັນຫຍັງ? ບໍ່ຢາກມັກແບບຄົນອາຍຸໃກ້ຄຽງກັນ. ນ້ອຍໂພດບໍ່? ມັກຄົນທີ່ວ່າອາຍຸໃຫຍ່ແດ່ຈັກໜ້ອຍຕິນ້ອງລະ? ໂດຍ. ອາຊີບທີ່ເຮັດຕອນນີ້ແມ່ນເປັນເດັກເສີບເນາະ? ໂດຍ. ເຮັດໄດ້ດົນລະບໍ່? ເດືອນປາຍ. ຫາກໍໄດ້ເດືອນປາຍໜຶ່ງ. ແມ່ນ. ພໍໃຊ້ພໍຈ່າຍຢູ່ບໍ່? ພໍໃຊ້. ນ້ອງນີ້ມາພັກນຳແມ່ຢູ່ບ້ານນີ້? ກໍປະມານນັ້ນເນາະທຸກຄົນ ສຳລັບສະເປັກຂອງນ້ອງເພິ່ນ. ມັກຜູ້ບ່າວທາງໃດເປັນພິເສດບໍ່? ໄທ. ມັກຜູ້ບ່າວໄທຕິ? ຜູ້ບ່າວຕ່າງປະເທດບໍ່ມັກບໍ່? ມັກຄືກັນ. ໂດຍ ມັກຫຼິ້ນມັກທ່ຽວຢູ່ບໍ່ເຈົ້າກະ? ກໍມັກຢູ່ ດົນໆໄປເທື່ອ. ດົນໆໄປເທື່ອໜຶ່ງ. ໂດຍ. ປາຕົງປາຕີ້ກາງຄ່ຳກາງຄືນນະບໍ່? ບໍ່ສູ້ປານໃດ. ໄປຫຼິ້ນແບບໃດຊະ ອັນໄປຫຼິ້ນນີ້? ມີງານມີບຸນກໍໄປ. ຫາຫຼິ້ນຕາມງານຊື່ໆ? ແມ່ນ. ໂອ້ຍ ຄິດວ່າໄປອັນປາຕີ້ກາງຄືນນີ້ນະ. ບໍ່ ບໍ່ສູ້. ບໍ່ມັກບໍ່ແບບນັ້ນ? ມັກຢູ່ ແຕ່ກໍບໍ່ຄ່ອຍໄປ. ດົນໆໄດ້ໄປເທື່ອໜຶ່ງຕິ? ໂດຍ. ນ້ອງຫຼ້າເອງນີ້ມັກຢູ່ບໍ່ ຄົນທີ່ວ່າໄປຫຼິ້ນໄປທ່ຽວ ຜູ້ຊາຍນີ້ນະ? ກະຄັນໄປດຸເຮົາ ອັນ ຂ້ອຍກໍບໍ່ມັກປານໃດ. ຄືກັນຊັ້ນເນາະ. ໂດຍ. ຄັນວ່າຄົນທີ່ເປັນແຟນເຮົານີ້ ຜູ້ຊາຍກໍຄືກັນເນາະ ບໍ່ມັກ ໂດຍ ໃຫ້ແຟນຕົວເອງໄປຫຼິ້ນເນາະ. ຄືທາງນ້ອງເອງກໍບໍ່ມັກໃຫ້ແຟນໄປຫຼິ້ນຫຼາຍ. ແລ້ວບັດນີ້ຫາ ແບບມີໜວດມີເຄົາມີລາຍຈັ່ງຊີ້ນະ ຮັບໄດ້ຢູ່ບໍ່? ບໍ່ມັກຄົນມີລາຍ. ມີໜວດມີຫຍັງຈັ່ງຊີ້ໄດ້ບໍ່? ບໍ່ໄດ້. ສູບຢາກໍໄດ້ບໍ່? ບໍ່ມັກ. ມັກແບບໃດ? ລອງເວົ້າເບິ່ງດູ ແນວທີ່ຈະມັກ. ອະທິບາຍບໍ່ໄດ້. ອະທິບາຍບໍ່ໄດ້. ນ້ອງຫຼ້າເຄີຍເປີດໃຈແລ້ວ? ບໍ່ເຄີຍ. ອັນນີ້ເປີດໃຈຄັ້ງແລກບໍ່? ແມ່ນ. ເປັນຈັ່ງໃດຄວາມຮູ້ສຶກ? ຕື່ນເຕັ້ນ. ຕື່ນເຕັ້ນ. ມີແບບວ່າຊ່ອງທາງຕິດຕໍ່ໃຫ້ເພິ່ນຢູ່ບໍ່? ມີແຕ່ເຟສ. ແຈກເຟສເລີຍ. ລາຍນ້ອງຫຼ້າເຄີຍຫຼິ້ນຢູ່ບໍ່ຊະ? ບໍ່. ຄັນວ່າຜູ້ບ່າວຂໍນີ້ແມ່ນຊິໃຫ້ເຟສບຸກເລີຍ. ອໍ ເບີໂທແບບຫຼິ້ນແອັບຫຼິ້ນຫຍັງມີບໍ່? ບໍ່ ບໍ່ສູ່ຫຼິ້ນແອັບ ຫຼິ້ນແຕ່ເຟສຢ່າງດຽວ. ເຟສເຮົານີ້ກະແບບມັກໂພສຫອກໂພສຮູບ ມີຕົວຕົນອີ່ຫຍັງຢູ່ບໍ່? ມີ. ອໍ ຄັນວ່າຜູ້ບ່າວເນາະ ສຳລັບຜູ້ບ່າວທີ່ວ່າເພິ່ນບໍ່ໄດ້ຫຼິ້ນເຟສຫຍັງຊີ້ນະນ້ອງຫຼ້າ ເພິ່ນຢາກໃຫ້ນ້ອງນີ້ຕັ້ງລາຍຫຍັງຊີ້ນະ ຕັ້ງໄດ້ບໍ່ໂທລະສັບນະ? ໄດ້. ສ່ວນຫຼາຍເພິ່ນຊິຫຼິ້ນແຕ່ລາຍເນາະ ຫຼາຍເນາະ. ເຄີຍຫຼິ້ນຢູ່ຕິນ້ອງຫຼ້າ? ບໍ່ເຄີຍ. ຍັງບໍ່ເຄີຍຕັ້ງ ຍັງບໍ່ເຄີຍຫຼິ້ນຈັກເທື່ອ. ແມ່ນ. ອັນນີ້ກໍມືດລົງ ມືດລົງແລ້ວເນາະທຸກຄົນ ກໍຕ້ອງຂໍໂທດຂໍອະໄພ ເພາະວ່າມາຖ່າຍເພິ່ນຍາມຄ່ຳ ມັນກໍຊິມືດໆແດ່ເດີຈັກໜ້ອຍ. ອັນນັ້ນສຳລັບຊ່ອງທາງຕິດຕໍ່ເພິ່ນ ແລະ ຄືເຮົາມາເຮັດວຽກຈັ່ງຊີ້ນີ້ ມາຕອນຈັກໂມງ ເລີກຈັກໂມງ? ນອນຢູ່ນີ້. ໂອ້. ຕື່ນ 5 ໂມງ ປິດ 8-9 ໂມງ. ນອນຢູ່ນີ້ເລີຍຕິ? ແມ່ນ. ເພິ່ນທັກຫາເຮົາໄດ້ຊ່ວງໃດ? ຕອນແລງ. 8 ໂມງພຸ້ນ? 8-9 ໂມງ. ປ້າ ໄປນອນຈັກໂມງບັດນີ້? ປະມານ 11-12. ເວລາໜ້ອຍດຽວເນາະ. ແມ່ນ. ກາງເວັນນີ້ທັກມາຫຼິ້ນບໍ່ໄດ້ບໍ່? ທັກມາຊື່ໆ ບໍ່ໄດ້ໂທໃດ໋. ຕອນທ່ຽງທັກໄດ້. ພັກກິນເຂົ້າບໍ່? ບໍ່ມີລູກຄ້າ ເຮົາກໍນັ່ງຫຼິ້ນອີ່ຫຍັງປະມານນີ້. ຄັນບໍ່ມີລູກຄ້າກໍສາມາດຫຼິ້ນໂທລະສັບໄດ້. ໂດຍ. ຄັນວ່າຢາກເຫັນໜ້າເຫັນຕານີ້ ໂທມາໄດ້ແຕ່ກາງຄືນບໍ່? ໂທໄດ້ກາງຄືນ. ໂດຍ. ເວລາກໍບໍ່ຄ່ອຍຫຼາຍປານໃດເນາະ ແລະ ເພິ່ນຢາກມາຫາໂຕຈິງ ຢາກມາແບບເຫັນໜ້າເຫັນຕາຈັ່ງຊີ້ນະ ມາໄດ້ບໍ່? ໄດ້. ມາຫາຢູ່ໃສ? ຢູ່ຮ້ານ. ໃຫ້ມາຫາຢູ່ຮ້ານເລີຍ? ເຈົ້ານາຍເພິ່ນຊິບໍ່ວ່າເຮົາບໍ່? ບໍ່. ເຈົ້ານາຍເພິ່ນສະໜັບສະໜູນ. ມາຫາມາຫຼິ້ນຢູ່ຮ້ານໄດ້ຕິ? ໂດຍ. ເຄີຍໄປຫຼິ້ນໃສໄກໆຈາກບ້ານເຮົາຢູ່ບໍ່? ບໍ່ເຄີຍ. ອັນທີ່ວ່າບ້ານນ້ອງນີ້ ແຂວງຄຳມ່ວນເນາະ? ແມ່ນ. ທີ່ວ່າມີພູເຂົາຫຼາຍໆແມ່ນບໍ່? ໂອ້ ບ້ານນ້ອງກະ ເຮືອນນ້ອງເອງກະຕັ້ງຢູ່ໃກ້ພູເຂົາເລີຍບໍ່? ບໍ່ ມັນກະຢູ່ຫ່າງກັນ. ຫາກແຖວບ້ານເຈົ້ານະມີແຕ່ພູເຂົາ? ແມ່ນ. ໂອ້ ຊົງຊິງາມເນາະ. ງາມບໍ່? ງາມ. ສຳລັບໜຸ່ມໆທີ່ວ່າຢາກມາທ່ຽວຫຼິ້ນແບບສະຖານທີ່ທີ່ທຳມະຊາດກະເໝາະເລີຍແມ່ນບໍ່? ຈັກເດືອນຈັກອາທິດຈັ່ງກັບໄປຢ້ຽມບ້ານເທື່ອໜຶ່ງ? ເງິນເດືອນອອກເພິ່ນໃຫ້ພັກສອງມື້. ແລ້ວນ້ອງຫຼ້າກັບໄປຕອນນັ້ນບໍ່? ກະບໍ່ໄດ້ກັບບ້ານ ມີແຕ່ຫຼິ້ນແຖວນີ້. ບໍ່ຢາກກັບບໍ່? ຢາກ. ແຕ່ຢ້ານເວລາບໍ່ພໍບໍ່? ສົມມຸດວ່າເຮົາເມືອໄກບໍ່ຊະ? ໄກ. ຈັກຊົ່ວໂມງຮອດບ້ານເຮົາ? ຄັນເມືອຕອນເຊົ້າກໍປະມານ 3-4 ໂມງຮອດບ້ານ. 3-4 ໂມງແລງພຸ້ນບໍ່? ແມ່ນ. ມື້ໜຶ່ງເລີຍຊັ້ນເນາະ. ກໍຄືຈະວ່າເມືອມື້ໜຶ່ງແຫຼະ ນອນກາງຄືນເນາະ ຕອນເຊົ້າກໍໄດ້ມາເລີຍແມ່ນບໍ່? ເວລາບໍ່ຄ່ອຍຫຼາຍປານໃດທຸກຄົນເອີຍ. ມີແຕ່ປະມານນັ້ນແຫຼະເນາະທຸກຄົນ. ສຳລັບໃຜທີ່ວ່າມີວຽກມີງານ ຢາກຕິດຕໍ່ໃຫ້ນ້ອງເພິ່ນໄປເຮັດກໍໄປໄດ້ຕິ? ໄດ້. ລືມຖາມວ່າເຈົ້າເປັນລູກຄົນທີເທົ່າໃດເກາະ? ລູກສາວດຽວ. ອ້າຍເອື້ອຍນ້ອງມີບໍ່? ບໍ່ມີອ້າຍ ບໍ່ມີເອື້ອຍ. ມີແຕ່ເຈົ້າຜູ້ດຽວເລີຍ? ແມ່ນ. ປາໂທ້ ເຖົ້າພໍ່ເຖົ້າແມ່ເພິ່ນຍັງຢູ່ນຳກັນບໍ່ນ້ອງລະ? ແຍກທາງກັນຕັ້ງແຕ່ເຮົາຕອນ 3 ປີ. ເຈົ້າຢູ່ນຳໃຜເປັນຫຼັກ? ຢູ່ນຳແມ່ເຖົ້າ. ແມ່ເຈົ້າເດ? ລາວກໍມາເອົາຜົວຢູ່ນີ້ ແລ້ວກໍຢູ່ນີ້ເລີຍ. ໝາຍເຖິງວ່າເຈົ້າກັບແມ່ຢູ່ເຮືອນຄົນລະຫຼັງບໍ່? ແມ່ນ. ພໍ່ເພິ່ນກໍຕິດຕໍ່ຫາເຮົາຢູ່ບໍ່? ຕິດຕໍ່ຢູ່. ເງິນຄຳຫຍັງເພິ່ນກໍສົ່ງບໍ່ນ້ອງລະ ພໍ່ແມ່? ສ່ວນຫຼາຍແມ່ບໍ່ຄ່ອຍສົ່ງໃຫ້. ແມ່ບໍ່ໄດ້ສົ່ງໃຫ້? ຕອນເຮົາບໍ່ມີວຽກ ກໍມີແຕ່ພໍ່ສົ່ງໃຫ້ໃຊ້. ຫາກເຈົ້າກໍຕິດຕໍ່ທັງພໍ່ທັງແມ່ເບິດສອງເລີຍ? ແມ່ນ. ເປັນລູກສາວດຽວຢູ່ ແຕ່ວ່າຊິວ່າພໍ່ແມ່ແຍກທາງກັນ ກໍເລີຍລຳບາກແດ່ຈັກໜ້ອຍແມ່ນບໍ່? ໂດຍ. ດີ້ນລົນເອງ. ເຮັດເອງທຸກຢ່າງ. ໄປຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າແລ້ວກັບໃຜອີກ? ພໍ່ເຖົ້າ. ແມ່ເຖົ້າ ພໍ່ເຖົ້າ. ແບບເຮືອນທີ່ພໍ່ແມ່ປະໄວ້ໃຫ້ຢູ່ນີ້ມີບໍ່ຊະ? ບໍ່ມີ ມີແຕ່ຢູ່ນຳແມ່ເຖົ້າ. ອັນທີ່ແຂວງຄຳມ່ວນນີ້ຢູ່ນຳແມ່ເຖົ້າບໍ່? ຢູ່ແຂວງຄຳມ່ວນ. ຢູ່ນຳແມ່ເຖົ້າ. ໂອ້ ທີ່ວ່າເປັນເຮືອນທີ່ພໍ່ແມ່ໃຫ້ຢູ່ນີ້ຍັງບໍ່ທັນມີ. ມີແຕ່ດິນ. ເພິ່ນປະດິນໄວ້ໃຫ້. ແມ່ນ. ໄຮ່ນາຕາກ້ານີ້ເດ້ຊະ? ມີ. ມີຢູ່. ຄັນເຮັດນີ້ໄດ້ຈັກຮ້ອຍ? ບໍ່ຮອດຮ້ອຍ. ປະມານຈັກສອບ? 30 40. ເປັນລູກສາວຄົນດຽວ ແຕ່ວ່າທຸກຍາກເນາະ. ໂດຍ. ໂອເຄ ຊັ້ນ ມື້ນີ້ກໍຊິໂອ້ລົມກັບນ້ອງເພິ່ນປະມານນີ້ກ່ອນເນາະ ເພາະວ່າມືດແລ້ວ. ໂດຍ. ມື້ໜ້າມື້ໃນກໍຈັ່ງມາຕໍ່ກັນເນາະ. ໂດຍ ສະບາຍດີນ້ອງລະ. ສະບາຍດີ.